ວ່າຍັງຢາກສ້າງຄອບຄົວ ບໍ່ຕ້ອງເວົ້າຫຼາຍ. ຄັນວ່າເຮົາຮູ້ສຶກຜິດກໍມີແຕ່ຂໍໂທດເມຍແລ້ວກໍແລ້ວ. ທາງນີ້ຂໍໂທດຢູ່ເນາະ ຈົນໄປກົ້ມກາບເມຍສາມເທື່ອ ຈົນສາມເທື່ອ ສາມເທື່ອ ຖາມເບິ່ງມານີ້. ຄັນວ່າຊິເລົ່າຕໍ່ນັ້ນກໍມື້ອື່ນບໍ່ແລ້ວອີກ. ບໍ່ເລົ່າ ເຮົາເລົ່າໄດ້ວ່າເລົ່າຕໍ່ໄປ. ນີ້ນັ້ນມີແຕ່ເຈົ້າບໍ່ປູກຜູ້ດຽວ? ແມ່ນ ບໍ່ ປູກຜູ້ດຽວເລີຍ. ເຮັດຜູ້ດຽວເລີຍ. ເມຍນັ້ນບໍ່ໄດ້ມາເຮັດຊ່ອຍບໍ່? ບໍ່ ເມຍຍັງບໍ່ທັນມາເລີຍ. ໄວ້ຈັກ ຕອນເມຍ ຫາຍໄວ້ໃຫ້ເຮົາຈັກຫ້າສອບກໍໄດ້ອ້າຍເດີ. ເອົາໄວ້ຫ້າສອບນະຄົມເດີ. ເອົາໄວ້ຫ້າສອບ. ຈັດມ້ຽນໂລດຫ້າສອບ ລາວຈອງມ້ຽນໂລດ. ໂດຍ ພໍດີແລ້ວ ມາແຕ່ວຽກພຸ້ນເນາະ. ຄັນເຮົາຊິ ໂທ້ ພີ່ນ້ອງເອີຍ ອັນນ່າ ນີ້ແຫຼະກໍປ້າກັບ ເອື້ອຍ ເອື້ອຍເອີ້ນ. ແຕ່ວ່າເວົ້າເຖິງໃນນາມນີ້ກໍຄືປ້າກັບອັນນ້ອງສະໃພ້ບໍ່? ໂດຍ. ແມ່ນບໍ່? ຫຼືແບບໃດພີ່ນ້ອງເອີຍ ລືມເລີຍ. ຮ້ອງຄືກັນບໍ່? ບໍ່ແມ່ນ ເຮົາເອີ້ນລາວເອື້ອຍ ເອື້ອຍເດ້ອ້າຍ. ເພາະວ່າອັນນ່າ ພໍ່ນ້ອງລ້ຽງນີ້ເປັນອ້າຍເຈົ້າເນາະ. ອ້າຍກົກ. ໂອ້ ເຈົ້າຮ້ອງເອື້ອຍ. ໂດຍ. ຄັນຊິເວົ້າທາງນັ້ນກໍຮ້ອງປ້າກໍໄດ້ເນາະ. ໂດຍ. ຮ້ອງເອື້ອຍຫັ້ນແຫຼະເນາະ. ໂດຍ. ເນາະ ເອົາ ຫາກະມາເປີດພາບ ຫາກະມາຮູ້ຈັກນຳກັນພີ່ນ້ອງເອີຍເນາະ. ໂດຍ ເອົາເນາະ ອັນ ຢູ່ຄົນບ້ານເມືອງໃດແຂວງໃດນີ້ນະ? ເມືອງນອງ ແຂວງສະຫວັນນະເຂດ. ມາແຕ່ເມືອງນອງພຸ້ນບໍ່? ໂດຍ. ເອົາ ບ້ານໃດນະ? ບ້ານປະລອຍ. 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 ເຂົ້າໄປທາງປຸງມີພຸ້ນບໍ່? ບໍ່ໄດ້ຮອດບໍ່? ບໍ່ໄດ້ຮອດ ປຸງມີ. ທາງແວ່ຢູ່ບ້ານດົງນາຊານຫັ້ນເດ້ ບ້ານຊ່ວງຄັນຂາດ. ຕິດກັບທາງຢາງຫັ້ນບໍ່? ໂດຍ. ເສັ້ນເມືອງນອງນີ້ໄປລຸຢູ່ ແຕ່ວ່າຫາກ ແຕ່ສ່ວນຫຼາຍກໍມີແຕ່ເຂົ້າໄປເສັ້ນທາງພູໝາກມີ້ພຸ້ນ ໄປທາງບ້ານປາເຊຍ ບ້ານອັນນັ້ນພຸ້ນ ເຮົາເຂົ້າໄປນະ ບໍ່ຮອດເນາະ. ໂດຍ ໂດຍ ເອົາເນາະ ຕອນນີ້ອັນຢູ່ນີ້ບໍ່ ນອນຢູ່ເຮືອນນຳແມ່ຍ່າບໍ່? ໂດຍ. ລາວໄປນອນຢູ່ໂຮງງານກັບພໍ່ໂຮງຮຽນ. ອໍ ຕອນແລງນັ້ນໄປນອນຢູ່ພຸ້ນເນາະ. ໂດຍ. ແບບວ່າລາວບໍ່ມີເຮືອນຢູ່ເດ້. ພໍ່ໂຮງຮຽນໄປເຝົ້າໂຮງງານ ລາວກໍເລີຍໄປນອນເຝົ້າໂຮງງານຄືກັນ. ຢູ່ນຳກັນເນາະ. ໂດຍ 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 ເອົາ ເວົ້າໂທດນຳ ອັນເອື້ອຍ ອາຍຸຈັກປີແລ້ວເຈົ້າ? ແຕ່ມາ ຂ້ອຍລືມແລ້ວ. ລືມແລ້ວ. ໂດຍ. ເຈົ້າວ່າລຸ້ນດຽວກັນບໍ່ ຈັກກັບເຈົ້າບໍ່ເອື້ອຍ? ບໍ່ຮູ້. ຢ້ານເຮົາເປັນເອື້ອຍນະ. ຮະ? ຢ້ານເຮົາເປັນເອື້ອຍນະ. ເປັນເອື້ອຍບໍ່? ໂດຍ. ອັນນ່າ ອັນ ເຄີຍມີຄອບມີຄົວແລ້ວບໍ່ ກ່ອນໜ້າເຈົ້າ? ເຄີຍຢູ່. ມັນມີລູກມີເຕົ້າແລ້ວບໍ່? ບໍ່ ລູກແລ້ວ ລູກຜູ້ໜຶ່ງ. ລາວມີລູກແລ້ວ. ຜູ້ໜຶ່ງ. ລູກ ໄດ້ລູກຜູ້ໜຶ່ງເນາະ. ໂດຍ ລູກຊາຍ. ລູກຊາຍ. ແຕ່ວ່າອັນ ກັບຄອບຄົວນີ້ເລີກກັນກ່ອນແມ່ນບໍ່? ໂດຍ. ເປັນແມ່ຮ້າງນະ ຄັນຊິເວົ້າກັນເນາະ. ເປັນແມ່ຮ້າງ ທາງນັ້ນກໍເປັນພໍ່ຮ້າງເນາະ. ໂດຍ ທາງນັ້ນກໍລູກໜຶ່ງ ທາງນີ້ກໍລູກໜຶ່ງ. ໂດຍ ໂດຍ ໂດຍ. ລາວລູກຜູ້ຊາຍ ທາງນີ້ລາວລູກຜູ້ຍິງ. ໂອ້ ລູກໃຫຍ່ບໍ່ສະ ຜູ້ຊາຍທາງນັ້ນນະ? ລູກລະ 4 ປີ. ໂອ້ ທາງນັ້ນຍັງນ້ອຍຢູ່ເນາະ. ໂດຍ. ເອົາເນາະ ເຮັດຈັ່ງໃດຊະພີ່ນ້ອງເອີຍ ເພິ່ນຮ້ອງວ່າກ້ອງວົງຈອນມັນໝູນມາຫາກັນແຫຼະເນາະ. ໂດຍ. ໄປທາງໃດ ສາຍແນນມັນວົນວຽນມາແລ້ວ ມັນຈີ້ໃຫ້ນີ້ກໍ ໂດຍ. ບໍ່ ຈັກຊິເວົ້າແນວໃດແຫຼະເນາະ. ລາວພົບກັນ ລາວພົບກັນຢູ່ໃນໂທລະສັບນະ. ຄຸຍນຳກັນໂທລະສັບບໍ່? ໂດຍ. ສະແດງວ່າໂທລະສັບເປັນເຫດໄດ໋ນີ້ເນາະ. ໂທລະສັບເປັນເຫດແລ້ວນີ້. ໂອ້ຍ ໂຊຊຽວນີ້ກໍບໍ່ດີແລ້ວແບບນີ້ເນາະ. ບອກວ່ານ້ອງລ້ຽງມີສາຍແນນຫຼາຍແນ່ນອນ. ເອົາ ເອົາ ຫັ້ນແຫຼະເນາະ. ໂດຍ. ແມ່ນຫຍັງຈະເຮັດໄດ້ຫຍັງກິນດຽວນີ້ນະ? ວ່າຊິໜຶ້ງກິນ ວັນນັ້ນໄດ້ໜ້ອຍດຽວ. ໂດຍ ໂດຍ ໂດຍ. ເອົາ ໂອເຄເດີຊະເດີ. ເອົາ ຂອບໃຈ ຂອບໃຈເນາະ. ໄປ ຫັ້ນແຫຼະພີ່ນ້ອງເອີຍ. ເອົາ ໄປພີ່ນ້ອງເນາະ ເປີດພາບມາກໍຢູ່ໜ້າບ້ານຂອງທາງນ້ອງຫຼອກແຄເນາະ. ຄລິບນີ້ກໍຈະມາຖາມທາງພໍ່ນ້ອງໄກ່ນຳເນາະ ພີ່ນ້ອງເນາະ. ບາງເທື່ອກໍ ບໍ່ຊຽງວ່າຊິພາເພິ່ນໄປອີກເດີ ຫຼືວ່າຈັ່ງໃດພີ່ນ້ອງເນາະ ດຽວຖາມເບິ່ງກ່ອນເນາະ ເພື່ອຄວາມສະໝັກໃຈ. ແຕ່ວ່າບໍ່ຊຽງນີ້ຈັ່ງໃດກໍໄດ້ຢູ່ແລ້ວເນາະພີ່ນ້ອງເນາະ ແຕ່ວ່າເພິ່ນມີລົດພາໄປ ແລ້ວກໍບໍ່ຊຽງກໍຈະບໍ່ໄປມື້ອື່ນພີ່ນ້ອງເອີຍ. ແຕ່ວ່າທາງເພິ່ນວ່າໄປ ກໍມີແຕ່ວ່າບໍ່ຊຽງກໍຊິພາໄປອີກຮອບໜຶ່ງເນາະ ກໍຖືຕິດຕາມເບິ່ງນຳກັນພຸ້ນລະພີ່ນ້ອງ ວ່າຊິຈົບລົງເອີຍດ້ວຍແບບໃດເນາະ ສຳລັບທາງຄູ່ນີ້ພີ່ນ້ອງເອີຍເນາະ ສຳລັບທາງພໍ່ນ້ອງໄກ່ກັບທາງເມຍລາວເນາະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເນາະ ເບິດສູ່ຄູ່ສູ່ຄົນເດີ. ເນາະ ເອົາ ຜູ້ລູກຕອກລູກຕິ່ງພີ່ນ້ອງເອີຍເນາະ. ເອົາ ດຽວໃຫ້ທາງພໍ່ນ້ອງໄກ່ພາໄປເບິ່ງສວນກ້ວຍກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດໝ່ອງຂອງປູກຂອງຝັງລາວ. ເອົາເນາະ ສະບາຍດີເດີ. ໂອ້ ເປັນຈັ່ງໃດທາງນັ້ນເນາະ ເຮັດກິນຫຍັງນະ? ລ້າງຖ້ວຍ ລ້າງ ລ້າງຖ້ວຍ. ໂດຍ. ໂອ້ ປ້າ ຜັກເຈົ້າງາມແລ້ວນະເນາະ. ໂອ້ ໂດຍ ໂດຍ ໂດຍ. ຫັນໜ້າກ້ອງມາກ່ອນເນາະ. Yo la ai nya ai sawair nya pla. Yo tem cha dau lo. ເນາະ. ຮອດແມ່ບັກໄກ່ບໍ່? ແລ້ວວ່າເຈັບຫົວ ວ່າຄິດຮອດແມ່ບັກໄກ່ບໍ່? ເຈັບຫົວຊັ້ນບໍ່ອ້າຍ? ບໍ່ ແບບວ່າເຮົາວຽນຫົວ. ເປັນຈັ່ງໃດນະ? ວຽນຫົວ ເຮົາເວົ້ານຳອີຫຼ້າວ່າວຽນຫົວ. ຕອນນີ້ບໍ່? ແຕ່ວານນີ້ວຽນຫົວ. ແຕ່ມື້ວານນີ້. Yo lo kulu sawair lo. ຕອນນີ້ໄດ້ໃຊ້ຍັງວິນຫົວຢູ່ບໍ່? ວິນຢູ່. ແບບນັ້ນ. ອໍ ຄິດຫຼາຍ ຍັງຄວາມຍັງບໍ່ແລ້ວນັ້ນ ເຮົາບໍ່ມ່ວນໃນໃຈ. ຈັກຊິເປັນແນວໃດຍັງບໍ່ຮູ້ເນາະ. ແມ່ນ. ເອົາ ມື້ອື່ນເນາະ. ໄດ້ ຫຼືວ່າລຸ້ນຊົມນຳກັນຫັ້ນລະ. ລາວມາອີກດອກ. ລາວຢາກປະບໍ່ໄກ່ ຈັກແລ້ວເນາະ. ແມ່ນຫັ້ນແຫຼະ. ເຮົາບໍ່ຈັກ. ລາວນ້ອຍໃຈໜ້ອຍໜຶ່ງ. ອາດຈະນ້ອຍໃຈຫຍັງສັກຢ່າງນີ້ແຫຼະເນາະ. ໂດຍ. ນ້ອຍໃຈ ນ້ອຍໃຈກໍຂັດໃຈຜົວເດີ ຜົວຢາກຮ້າຍຄືກັນ. ມັນກໍບໍ່ສະບາຍໃຈເດ້ນ້ອຍເນາະ. ແມ່ນ ເຮົາບໍ່ ແລ້ວລາວຮູ້ແລ້ວຊິຂັດໃຈ ຫຼືຢອກຫຼືບໍ່ຢອກ ລາວມ່ວນດອກ ລາວຮູ້ໝົດ. ເຮົາກໍບໍ່ຮູ້ ຍັງບໍ່ທັນຮູ້. ໂອ້ ຮູ້ວ່າເມຍເວົ້າແນວໃດກໍຈະກັບ ເຮົາກໍມ່ວນຄືກັນແຫຼະ. ຄັນລາວຈະປະທັບໃຈນີ້ ເຮົາຈະມາຫຼືຂ້ອຍຈະເຮັດ. ອ້າວ ເຮົາບໍ່ຈັກ ເຮົາກໍບໍ່ມ່ວນນະບັດນີ້. ລອງໃຈຜົວບໍ່ຈັກເນາະ. ຢ້ານນ້ອຍໃຈຜົວແລ້ວກໍເລີຍອັນນີ້ບໍ່ຈັກ. ເອົາ ຈັ່ງໃດກໍມື້ອື່ນເນາະ ເດີນທາງ. ແຕ່ວ່າເຮົາຊິຖາມມັນເບິ່ງ ຈະໃຫ້ເຮົາພາໄປອີກບໍ່ ຫຼືວ່າຊິພາກັນໄປເອງ? ນະ ອັນໄປ ອັນໄປ ມື້ຕຣຶບ ແມ່ເດີ ອັນປາເສຍມາ. ເພາະວ່າເຮົາວ່າງຢູ່ແລ້ວຮະ ບໍ່ໄດ້ມີວຽກງານເນາະ ເພາະວ່າງານຮັບຜິດຊອບເປັນເຂດ ກໍຊ່ວງນີ້ກໍບໍ່ໄດ້ຄ່ອຍມີຫັ້ນນະ. ຄັນວ່ານະ ເຮົາພາໄປໄດ້ ເຮົາກໍຊິໄປເບິ່ງນຳຄືເກົ່າຫັ້ນແຫຼະ. ເບິ່ງເນາະ ມື້ອື່ນຈະ ພໍດີຖ້າເລີກເບິ່ງເທື່ອກໍຖືກກໍຖືກ ບໍ່ຖືກກໍບໍ່ຖືກ ມື້ອື່ນແຫຼະ ຈົບແລ້ວມື້ອື່ນຕາມຈະເບິ່ງ. ອັນນັ້ນແຫຼະ ບໍ່ສຽງວ່າຊິພາລາວໄປບໍ່ ຫຼືວ່າບໍ່ນະ ມື້ອື່ນ. ຄັນນ້ອງຄາວຽກຈະຊ່ອຍເຮົາກະ ເຮົາຊິຂໍໃຫ້ຊ່ອຍຢູ່. ບໍ່ ມື້ອື່ນນະ ເຮົາ ຄືໂຕນີ້ເຮົາບໍ່ໄດ້ມີວຽກງານແບບວ່າທີ່ຮັບຜິດຊອບເປັນເຂດນະ. ຄັນວ່ານັ້ນເຮົາພາໄປໄດ້ ມື້ອື່ນເຮົາບໍ່ໄດ້ອັນນັ້ນດອກ ບໍ່ໄດ້ດີບ ບໍ່ໄດ້ຫຍັງດອກ. ປະມານເວລາຄືເກົ່າມື້ວານນີ້ບໍ່? ເອົາໄປແຕ່ປະມານ 8 ໂມງກໍໄດ້ 8 ໂມງ. 8 ໂມງເດີນທາງເນາະ. ແມ່ນ. ເຖິງເທື່ອແລ້ວລະເຮົາຊິໄດ້ພາມາເນາະ. ນະ 8 ໂມງນີ້ ໄປ 8 ໂມງ. ຖ້າວ່າເຮົາໄປແຕ່ເຊົ້ານີ້ລະ ເຮົາເມືອຫວ່າງ 1 ໂມງ 2 ໂມງກໍໄດ້. ເຕັມທີ່ຖ້າວ່າແລ້ວໄວກໍແມ່ນທ່ຽງເນາະ. ແມ່ນ ມາແລ້ວໄວກໍທ່ຽງ. ແມ່ນ ນັດແລ້ວ ມື້ອື່ນນັດແລ້ວເດ້ ລາວບໍ່ໄດ້ໄປໃສ ນັດມື້ອື່ນເລີຍເດ້. ແລະຂຶ້ນໄປກໍມີແຕ່ພາກັນເວົ້າໃຫ້ມັນແລ້ວມັນທົ່ວເນາະ. ມັນວ່າດຶງເວລາໄປກໍຄືເວົ້າແລ້ວ ມັນຢ້ານວ່າມັນບໍ່ຈົບບໍ່ສິ້ນຈັກໜ້ອຍ ບັດຮອບໜ້າໄປອີກ ຊິວ່າອີກບໍ່ຈະ. ໂອ້ ຄັນນ້ອງຊ່ອຍ ເຮົາດີໃຈແຫຼະ ບໍ່ໄດ້ເມື່ອຍປານໃດ ໄປລົດຈັກນະ. ໄດ້ ມື້ອື່ນ ໄປລົດຈັກນີ້ເມື່ອຍເລີຍ ມັນຊ້າ. ເຂົ້າໃຈຢູ່ ກໍມັນຮ້ອນແດດຫຍັງແຫຼະເນາະ. ງ່າຍໆຢູ່ ໄປລົດຈັກລົດໃຫຍ່ນີ້ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍເລີຍ. ມັນຍາກໄປລົດຈັກ ມັນຍາກໜ້ອຍໜຶ່ງ. ຈຳເປັນແຫຼະ ຄັນບໍ່ມີຄືແຕ່ກີ້ນີ້ ນີ້ເຈົ້າສົ່ງກໍເຮົາຂອບໃຈ. ໂດຍ ຊັ້ນກໍມີແຕ່ວ່າມື້ອື່ນຄືເກົ່າຫັ້ນແຫຼະເນາະ. ແມ່ນ ເຮົາຊິມາຮັບຢູ່ນີ້ ແລ້ວກໍ ໂດຍ ອັນໄປ ນຳກັນສີ່ຄົນຄືເກົ່າເມື່ອວານນີ້ບໍ່? ແມ່ນ ສີ່ຄົນຄືເກົ່າແຫຼະ. ຫັ້ນແຫຼະ ນັດໝາຍເພິ່ນໄວ້ເນາະ. ແມ່ນ. ນັດໝາຍກັນໄວ້ ແລ້ວກໍຈັ່ງເດີນທາງໄປ. ບາງເທື່ອກໍຂ້ອຍຈະໃຫ້ພໍ່ໄປເບິ່ງບໍ່ຈັກ ຄັນເຮົາຢ້ານລາວບໍ່ປະເງິນຄຳນີ້ແຫຼະ ໃຫ້ຄົນສົດໄປບາງເທື່ອ. ເບິ່ງ ຈັ່ງວ່ານີ້ກໍແລ້ວແຕ່ຊຸມເຈົ້າຄຸຍກັນ ແມ່ນ ອັນນີ້ເນາະ. ວ່າຊິເອົາພໍ່ຕູ້ໄປນຳຈັ່ງໃດກໍ ແມ່ນ ຈັ່ງວ່າກັນເນາະ ເອົາຜູ້ໃຫຍ່ໄປນຳກໍຄືວ່າໄດ້ກໍດີຢ່າງໜຶ່ງ. ບາງເທື່ອກໍສີ່ຄົນຄືເກົ່າແຫຼະ ມື້ນັ້ນ. ລຸ້ນຊົມນຳກັນວ່າຊິກັບມາ ຫຼືວ່າຈັ່ງໃດກໍ ມື້ອື່ນແຫຼະ. ມື້ອື່ນເນາະ ແມ່ນ ຮູ້ຜົນນຳກັນ. ເຮົາກໍຢາກເລົ່າຄືກັນແຫຼະ ນັບແຕ່ມາແຕ່ສວນ ມາແຕ່ຫຍັງ. ໃຄແຕ່ເຮົາບໍ່ໄດ້ເລົ່າວານນີ້ ຄັນເຮົາເລົ່ານີ້ ເຮົາເສຍລະລາຄວາມ ມັນບໍ່ມ່ວນ ເລົ່າກໍມັນບໍ່ແລ້ວ. ເບິ່ງມື້ອື່ນອີກແຫຼະ. ມື້ນີ້ໜ້າຈະແລ້ວບ້າງເນາະ. ຄັນບໍ່ແລ້ວເດ້ສາຍ ບໍ່ແລ້ວກະ ຂ້ອຍກະໃຫ້ແລ້ວແຕ່ມື້ວານນີ້. ຄິດວ່າໃຈນ້ອງນີ້ ຄັນວ່າຍັງຢາກສ້າງຄອບຄົວ ບໍ່ຕ້ອງເວົ້າຫຼາຍ ຄັນວ່າເຮົາຮູ້ສຶກຜິດກະມີແຕ່ຂໍໂທດເມຍແລ້ວກະແລ້ວ. ເຂົາວ່າຂໍໂທດຢູ່ທາງນັ້ນ ຢ້ານວ່າທາງນີ້ຂໍໂທດຢູ່ ລາວຈົນໄປກົ້ມກາບເມຍສາມເທື່ອ ຈຸດສາມເທື່ອ ບໍ່ມາບັດນີ້ ສາມເທື່ອ ຖາມເບິ່ງບ່າວນີ້. ຄັນວ່າຊິເລົ່າຕໍ່ນັ້ນກະມື້ອື່ນບໍ່ແລ້ວອີກ. ບໍ່ເລົ່າ ເຮົາເລົ່າໄດ້ວ່າເລົ່າຕໍ່ໄປ ເທື່ອໜ້າເມຍກໍຢ່າໄປປັບ ຢ່າໄປປະ ຕ້ອງບອກ ຕ້ອງຂອບ ຢ່າເລົ່າແນວນັ້ນ ຢ່າເລົ່າ. ຄັນຄືວ່າຢາກໃຫ້ແບບງ່າຍໆ ຄືຮັກແພງກໍ ເຈົ້າກໍເວົ້າວ່າທາງນັ້ນ ເອົ້າ ເຮົາບໍ່ເວົ້າຫຍັງຫຼາຍ ຖ້າຮັກແພງກໍຄືເມືອສ້າງຄອບຄົວ ເທົ່ານີ້ພໍ. ໂດຍ ສ່ຳນັ້ນແຫຼະ. ຖ້າເວົ້າຫຼາຍນີ້ບໍ່ໄດ້ຈົບ. ໂອ້ ເລີຍນີ້ ບໍ່ໄດ້ຈົບ ໝົດມື້ ໃສ່ກັນອີກນີ້. ແມ່ນ ບໍ່ແຮງເລີຍ ຂ້ອຍນັ່ງຟັງບໍ່ຮູ້ຫຍັງເລີຍ ພາສານີ້ແບບ ເດັກນ້ອຍເນາະ ຖຽງກັນກັບຕໍ່ແຫຼະ ບ ບບບເລີຍ. ໄປມື້ອື່ນກຳລັງ 8 ໂມງພໍດີໄປ. 8 ໂມງ ຄືອ້າຍນຸ່ນຊ່ວຍເສຍ. ອັນນີ້ຂອບໃຈແລ້ວ ເຈົ້າມາສົ່ງ. ໄດ້ ບໍ່ເປັນຫຍັງ ຊ່ວງນີ້ເຮົາ ເຮົາງານບໍ່ໄດ້ຄ່ອຍມີຮັບຜິດຊອບນະ ມີແຕ່ເຮົາ ຈັ່ງໃດເຮົາຊ່ອຍເຮົາ ແຕ່ເຮົາຊ່ອຍໄດ້ ເຮົາອາສາເຮົາກໍຊ່ອຍໄດ້ ເຮົາບໍ່ໄດ້. ໂດຍ ບໍ່ເປັນຫຍັງດອກ ອັນນີ້ສ່ຳຊ່ອຍແລ້ວ ໄປສົ່ງ ແມ່ນທຳມະດາໄປສົ່ງລົດໃຫຍ່ ເຂົ້າໄປໃນພຸ້ນກໍປະມານ 7-8 ກິໂລນີ້ ມັນບໍ່ໄດ້ໄກປານໃດ. ມຸງ 10 ຫຼັກເລີຍ ປະມານ 10 ຫຼັກເນາະ. ກໍຊິປະມານນີ້ແຫຼະ. 10 ຫຼັກ ໄປກັບກໍ 20 ຫຼັກເລີຍ. ກໍຊິປະມານນີ້ແຫຼະ. ໃຫ້ທາງນ້ອງເພິ່ນນີ້ໄປຍັງໄປເປັນຜູ້ຕັດສິນ. ເອົ້າ ວານນີ້ຂ້ອຍພາລາວໄປ ລາວວ່າບໍ່ຢາກໄປ ເຮົາວ່າໄປກໍ ມາແລ້ວບໍ່ຈັກເນາະ. ແມ່ນ ມັນຂຶ້ນໃກ້ໆນີ້ ຂ້ອຍຈະພາລາວໄປ ໃຫ້ລາວມາຊ່ອຍ ແບບວ່າເຮົາເວົ້າໃຫ້ນຳເມຍໃຫ້ອ່ອນໆແດ່ ເປັນຄອບເປັນເຄືອໃນສວນກ້ວຍ ລົດລາງມັນຍັງ ສວນມັນສວນກ້ວຍ ເຈົ້າປະບໍ່ ເຈົ້າຢູ່ໃນນັ້ນນະ ໃຫ້ລາວມັນອ່ອນໆແດ່ໃຈນະ. ແມ່ນຫັ້ນແຫຼະ ຜູ້ເກ່ຍກ່ອມເນາະ ຄັນຊິເວົ້າກະ ບໍ່ ຂຶ້ນໃກ້ໆນີ້ລາວກໍເວົ້າຊ່ອຍ ມາໃຫ້ຖຽງ ໃຫ້ຢູ່ເປັນຄອບຄົວ ກໍລາວນັບຖື ອັນນີ້ມາລາວນັບຖື. ແມ່ນ ຄືວ່າແລ້ວທາງນ້ອງລາວແຄແບບກັບທາງເມຍເຈົ້າແບບຄືໄປມາຫາສູ່ເວົ້ານຳກັນດີຕະຫຼອດ ໄດ້ເນາະ ໄດ້ ອາດຈະອັນນີ້ຢູ່ບໍ່ຈັກແລ້ວ. ໄດ້ ໄດ້ ບໍ່ໄດ້ຜິດຫຍັງໝົດແຕ່ລະຄອບຄົວສອງສາມຫຼັງນີ້ ອ້າຍນ້ອງກັນ ມີແຕ່ຜິດເວົ້າກັບເມຍເຮົານີ້ ເມຍເຮົາກັບພໍ່ເຖົ້າເຮົາຈະເວົ້ານຳເຮົານີ້ແຫຼະ ມັນຍາກ. ເອົາ ກະເຮັດແນວໃດຊະເນາະ ມີແຕ່ເວົ້າດ້ວຍເຫດຜົນເນາະ. ໂດຍ ດ້ວຍເຫດຜົນກໍຄື ຖ້າຊິກັບມາຢູ່ສ້າງຄອບຄົວກໍບໍ່ຕ້ອງເວົ້າຫຍັງຫຼາຍ. ແມ່ນ. ຖ້າເວົ້າຍືດຍາວໄປກໍມີແຕ່ເລື່ອງເອົາແຕ່ເງິນນີ້ກໍ ໂອ້ຍ ມັນກໍບໍ່ໄຫວຄືກັນເດ້ເນາະ. ໂດຍ. ເຮົາມຶດມັດ ວານນີ້ມຶດມັດ ພໍ່ເຖົ້າເຮົາລົງເງິນນີ້ ເຮົາມຶດມັດ ເຮົາໄປເອົາຫົວໄປ ຕອນທີແລກນັ້ນ ນັ່ງຄືວ່ານິ່ງໆຢູ່ເຈົ້າກໍເນາະ. ໂດຍ ນັ່ງນິ່ງຍັງຢູ່ມ່ວນຢູ່ ຍັງນັ່ງນິ່ງຍັງວ່າຍິ້ມໆ ພໍເມຍເວົ້າ. ແມ່ນ. ລົງມາຂ້າງລ່າງບາດນີ້ ນັ່ງຖ້າໄປເຂົ້ານ້ຳ ຊານ້ຳ ບອມໆ ເຮີ ເປັນຫຍັງອີກວະ. ບໍ່ ຢ້ານເຂົາເວົ້າເງິນແບບວ່າ ໃຫ້ພໍ່ບັກໄກ່ແບບວ່າ ເທື່ອໜ້າຢ່າເຮັດອີກແບບນັ້ນ ແບບວ່າເຂົາຫຼຸດຜ່ອນຢູ່. ບໍ່ ຄັນເວົ້າແນວນັ້ນກໍຕ່າງຫາກ ເວົ້າເຖິງ ຊຸດນີ້ລະຄ່ອຍປະ ຊຸດໜ້າລະຄ່ອຍເອົາ ເຮົາກໍໄດ້ຍິນຢູ່ເນາະ ແນວນັ້ນເນາະ. ຍັງນັ່ງ ລາວກໍນັ່ງຟັງດີໆຢູ່ ທາງພໍ່ເຖົ້າເວົ້າ 5 ລ້ານກັບໝູໂຕໜຶ່ງໂດດ ຮ້ອນເລີຍທາງນີ້ບາດນີ້. ຮ້ອນແລ້ວຕື່ນເຕັ້ນ ຮ້ອນລົງມາຊານ້ຳຢູ່ໃນຄອງ. ເງິນນັ້ນກໍເງິນແມ່ບັກໄກ່ ກັບພໍ່ບັກໄກ່ແລ້ວ ຄັນວ່າເອົາເງິນນັ້ນເນາະ. ກໍຊ່ຳເອົາເງິນໂຕເອງຄືເກົ່າ ແມ່ນ ເງິນລູກ ທາງເມຍກໍເນາະ. ຄັນວ່າເອົາເງິນ 5 ລ້ານນັ້ນໝົດໃນເຮືອນນະ ເຂົາ 5 ລ້ານ ເວລາເຂົາເຈັບໄຂ້ຫຍັງມາເດ້ ເປັນ ຈັກມີ ຈັກມີເດ້ ຈັກໄດ້ ຈັກບໍ່ໄດ້ ຢູ່ໃນເຮືອນລາວກໍເຫັນເອງເນາະ. ແມ່ນ ເມຍກໍເຫັນແຫຼະເນາະ ໄດ້ 5 ລ້ານ 6 ລ້ານ ເມຍກໍເຫັນແຫຼະ. ຄັນໄດ້ກໍເມຍໄປໝົດແຫຼະ ເມຍໄວ້ຫຍັງຢູ່ໃນເຮືອນນະ. ແມ່ນຫັ້ນແຫຼະ ໂອ້ຍເນາະ ວ່າກັນນັ້ນແຫຼະ ໄປນຳກັນສາມສີ່ຄົນ. ເອົາ ສາມີ ແຕ່ວ່າຫັ້ນລະ ໄປເບິ່ງສວນກ້ວຍເຈົ້າກ່ອນນະ ທີ່ກຳລັງກະກຽມປູກ. ໄປ ຍ່າງໄປພຸ້ນລະ ເອົາເດີນ້ອງເດີ. ສະບາຍດີເດີ. ໂດຍ ເອົາ ຢ້ານວ່າທາງນ້ອງເພິ່ນຢາກເຮັດວຽກ ພູດຄຸຍນຳກັນກ່ອນ. ປາໂທ້ເນາະ ໃບຜັກວີເລີດ ມາງາມແທ້ນີ້ເນາະ ໃສ່ຕົ້ມ. ໂອ້ຍ ຄັກແລ້ວແບບນີ້. ໂອ້ໂຫ ໂອ້ໂຫ ໂອ້ ຄ້ຳໃຫ້ລາວກ່ອນ ມັນຊິຫັກແລ້ວ. ເອົາ ເອົາ ໄປເລີຍ ເຮົາຈະຄ້ຳໃຫ້. ກ້ວຍກະຊິລົ້ມ ຄົນກະຊິລົ້ມບໍ່? ໄປຍິງປຽດເອີຍ. ໂອ້ຍ ຄັນຍາມຝົນລົງບໍ່ໄດ້ຊ້ຳ. ໂອ້ໂທ້ ສັ່ນຕິ່ງດິ່ງເລີຍນີ້ເນາະ. ຄັນຍາມຝົນແລ້ວໄປພາກນັ້ນ ພາກນີ້ແລ້ວໄປບໍ່ໄດ້ເລີຍ ມື່ນ. ມັນມື່ນເນາະ ມັນລື່ນເນາະ. ແມ່ນ ສະຫຼາດ ສະຫຼາຍ. ໂອ້ ຜູ້ມີຕູ້ອາບນ້ຳ ເຢັນເດ້ ອາບນ້ຳຄອງເນາະ. ນີ້ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງລາວ. ໃສ ຢູ່ໝ່ອງໃດນະ ແຖວໃດ ກວ້າງຢູ່ບໍ່? ອໍ ເນາະ ມີຮອດໜໍ່ໄມ້ ຜູ້ຊ່ຳຊິກິນ. ໂອ້ ຕາຍ ໂອ້ຍ ຂາກ້ອງກະເມື່ອຍເດ້. ແມ່ນເບິດເລີຍບໍ່ນີ້ ແຖວນີ້ນະ? ແມ່ນໝົດ. ໂອ້ ແມ່ນໝົດນີ້. ໃຊ້ອັນ ຂຶ້ນໄປເທິງພຸ້ນກ່ອນກໍໄດ້ ຍ່າງໄປເທິງພຸ້ນໄປ. ໝົດເຂົາເອົາແລ້ວໜໍ່ໄມ້. ປູກກ້ວຍນີ້ນັ້ນມີແຕ່ເຈົ້າບໍ່ ປູກຜູ້ດຽວບໍ່? ແມ່ນ ປູກຜູ້ດຽວເລີຍ. ເຮັດຜູ້ດຽວເລີຍ. ເມຍນັ້ນບໍ່ໄດ້ມາເຮັດຊ່ອຍບໍ່? ບໍ່ ເມຍຍັງບໍ່ທັນມາເລີຍ. ຕອນເມຍເມືອເຮືອນຫຼັງແລ້ວ ເຮົາປູກຜູ້ດຽວເລີຍນີ້. ເຮັດຜູ້ດຽວໝົດເລີຍນີ້. ເລີຍນີ້ເນາະ. ເຮົາຫາບຕົວນີ້ເຈັດໜໍ່ ຫົກໜໍ່ ເຮົາລົມຈົນມັນຜິດຕົວນີ້. ຍ່າງຂຶ້ນໄປພຸ້ນເບິ່ງກໍໄດ້ຊະ. ແມ່ນເບິດເລີຍແຖວນີ້ເນາະ. ແມ່ນໝົດ. ໂອ້ ບໍ່ໄດ້ຍ່າງມາເບິ່ງຈັກເທື່ອຕິນີ້. ໂອ້ ເຮັດວຽກນະ ປູກກ້ວຍນະ ເຮັດຜູ້ດຽວ. ແມ່ນ ເຮັດຜູ້ດຽວ. ທາງເມຍນັ້ນເອົາລູກບໍ່? ເອົາລູກ. ບໍ່ ຕອນເຮົາເຮັດຜູ້ດຽວນີ້ ເມຍເມືອເຮືອນຫຼັງແລ້ວ. ອໍ ຕອນເມຍອັນ ແມ່ນ ອໍ ເມຍກັບເມືອບ້ານແລ້ວ. ແມ່ນ ນັ້ນມື້ນັ້ນລາວວ່າ ໂອ້ ເມຍເຈົ້າເມືອເຮືອນຫຼັງ ຍັງເຈົ້າໄປຂົນກ້ວຍ ຍັງໄປຂົນໜໍ່ ຂຸດໜໍ່. ໂອ້ ເມືອກໍເມືອ. ຄັນແບບນີ້ເຮົາປະເລີຍ. ຄັນເຮົາຮູ້ສຶກວ່າພໍ່ເຖົ້າເຮົາຢາກໄດ້ເງິນ 5 ລ້ານກັບເມຍເຮົາໝູ່ຕົວໜຶ່ງ ເຮົາປະເລີຍ. ເຮົາບໍ່ຢາກຂຸດອີກໜໍ່ ບໍ່ຂຸດ ບໍ່ໄດ້ປູກອີກກ້ວຍ. ຕອນນັ້ນຍັງເມຍເຮືອນຫຼັງ ເຮົາບໍ່ຈັກ ພໍ່ເຖົ້າເຮົາລົງເງິນ ເຮົາເຮັດໄດ້. ຕອນນັ້ນຍັງສອງໜໍ່ ເຮົາບໍ່ໄດ້ຖົມ. ໃຊ້ຍັງຫຼາຍຢູ່ບໍ່ ໝ່ອງບໍ່ໄດ້ປູກ? ນີ້ ກັບທາງເທິງພຸ້ນຍັງ ໜຶ່ງຄຸມ ສອງ ອັນນີ້ກໍ ສາມ ເຈົ້າ ສີ່ ຊິປູກເຂົ້າຄືກັນບໍ່ນີ້? ປູກເຂົ້າເລີຍ ສີ່ຄຸມຢູ່ນີ້. ຍັງໜ້ອຍໜຶ່ງກໍເຮົາປູກບໍ່ມ່ວນ ເຮົາປະເລີຍນະ ທີ່ເຮົາກໍບໍ່ຮອດມື້ໜຶ່ງຊ້ຳ ສີ່ຫ້າໜໍ່ ຢູ່ພຸ້ນປະມານຫ້າຫົກໜໍ່ ຕົວນີ້ຫ້າໜໍ່ ຕົວນີ້ ປະຍ້ອນເມຍເມືອເຮືອນຫຼັງບໍ່ມ່ວນນະ. ກຳລັງວ່າຊິປູກຫັ້ນເນາະ. ແມ່ນ ປ່ອຍກັນເລີຍເນາະ. ແມ່ນ ສີ່ຄຸມຕົວນີ້. ຕົວນີ້ໝົດແລ້ວເບິ່ງນີ້. ໜ້ອຍໜຶ່ງນັ້ນຈົນເຮົາປູກບໍ່ໄດ້ ປູກບໍ່ມ່ວນ ປູກໄດ້ດູ ແຕ່ເຮົາເບິ່ງຫຼາຍນີ້ກໍຍັງເຮົາປູກໄດ້ ແຕ່ກໍໜ້ອຍໜຶ່ງນະ ເຮົາປູກ ແຕ່ເຮົາຍັງບໍ່ໄດ້ມ່ວນໃນໃຈນີ້. ມັນຈິດໃຈມັນບໍ່ໂອເຄເນາະ. ແມ່ນ ຍັງເທິງໆນັ້ນຍັງບໍ່ໄດ້ປູກ. ໂອ້ ແຕ່ຊ່ຳນີ້ ເອີຍ ເບິ່ງຊ່ຳນີ້ກໍຍັງເຮົາປູກ ອາທິດໜຶ່ງໄດ້ເຮົາປູກນີ້ໝົດ ນີ້ເດ້. ອາທິດໜຶ່ງປູກແຕ່ວັນຈັນເຖິງວັນທິດເລີຍປູກ. ຄົນນະລົດຈັກແດ່ ໄປຫາບເທື່ອລະຫ້າໜໍ່ຫົກໜໍ່ ໄປລົງຫ້ວຍຫັ້ນ. ອອກທາງພຸ້ນເລີຍເນາະ ມັນສະບາຍເນາະ. ໂຄ້ງພຸ້ນເດ້ກໍໄດ້. ເອົາຂຶ້ນນີ້ມັນ ຍ່າງໄປກໍໄດ້ ມັນພູຂຶ້ນຕົວນີ້. ທາງນີ້ສະບາຍ ອອກທາງພຸ້ນ. ມີແຕ່ໝ່ອງດຽວນີ້ບໍ່ ສວນກ້ວຍຊຸມເຈົ້າ? ຍັງຢູ່ ຍັງຢູ່ພູພຸ້ນ ຍັງສອງບ່ອນ. ໂອ້ ຢູ່ ມີອີກໝ່ອງໜຶ່ງຢູ່? ມີ ຍັງມີຢູ່ນະ. ເຮົາຄິດວ່າເມຍຈະມານີ້ລະ ເຮົາຊື້ນ້ຳມັນຊິໄປຕັດຫຍ້າ. ສວນກ້ວຍກໍມີ ອັນ ມີເປັນໝາກຢູ່ເນາະ. ໂອ້ ເປັນໝາກແລ້ວ. ບໍ່ ຍັງຢູ່ ເຮົາປູກປີກາຍຍັງບໍ່ໄດ້ເປັນໝາກຢູ່. ອໍ ຍັງບໍ່ທັນໄດ້ເປັນໝາກ. ແມ່ນ. ສີ່ໜໍ່ ຫ້າ ຍັງຫົກໜໍ່ ໂອ້ ເຈັດໜໍ່ ຍັງຫຼາຍຢູ່ເນາະ. ປະມານຫົກເຈັດໜໍ່ນີ້ແຫຼະ ເຈັດໜໍ່ໂຕນີ້. ຍັງສາຍ ແລ້ວເພິ່ນເຮັດຫຍັງຫັ້ນ? ແປດໜໍ່. ເຮັດຖ່ານບໍ່ອ້າຍ? ໂອ້ ດຽວອ້າຍມາເຮັດກ່ອນຊະ. ເນາະ ເຮັດຖ່ານໄປຄືຢູ່ບ້ານເຮົາເລີຍນີ້ ແບບດຽວກັນ. ແບບດຽວກັນກັບຢູ່ບ້ານຫວາ? ໂດຍ ອ້າຍ ແບບດຽວກັນເລີຍ. ເຮັດຖ່ານຂາຍ ພໍໄດ້ຊື້ປາແດກແປ້ງນົວ ແບບນີ້ແຫຼະ. ສອບເທົ່າໃດອ້າຍເຈົ້າຂາຍ? 30 ພັນ. 30 ພັນ. ໂອ້ ກະສອບຊ່ຳໃດອ້າຍ? ເປົານ້ອຍໆແດງໆນະ. ເປົາຕົວໃດ? ອໍ ບໍ່ເຫັນເປົາ. ເປົາເພິ່ນເອົາເມືອເພິ່ນແລ້ວ. ເຂົາມາ ອັນ 30 ພັນນີ້ເຂົາເຈົ້າມາເອົາຢູ່ນີ້ເລີຍບໍ່? ແກ່ໄປສົ່ງເຂົາໄດ້. ພໍແກ່ກິນ ກິນເຂົ້າກິນນ້ຳນະ. ມາເຮັດ ສ່ຳນັ້ນແຫຼະ. ບໍ່ໄດ້ເຮັດກໍບໍ່ໄດ້ກິນເນາະ. ໂຢ ເນາະ. ຄ່ອຍເຮັດໄປນະ. ເບິ່ງເຮົາເມຍເມືອເຮືອນຫຼັງກໍຍັງບໍ່ໄດ້ຄົບປູກກ້ວຍ. ຄັນວ່າມີກະເປົາເນາະ ເຮົາຊິຊື້ຊ່ອຍເຈົ້າຢູ່. ກະເປົາໝົດແລ້ວ. ບໍ່ມີບໍ່ອ້າຍ? ບໍ່ ລາວນັດເອົາມື້ອື່ນມື້ລາວໃສ່. ຊັ້ນກໍເຮົາຊິສັ່ງໄວ້ໃຫ້ເດີ. ອັນນ່າ ກະເປົາແດງແນ່ເນາະ. ກະເປົາແດງ. ເອົາ ຈັກເປົາ ເພາະວ່າຊິເອົາ ໃຫ້ລາວໃສ່ ເມືອຈຸແດ່ ປະຢັດທັງແກັດນຳແດ່ນະພີ່ນ້ອງ. ເພາະວ່າຢາກຊ່ອຍທາງອ້າຍເພິ່ນ. ເອົາໄວ້ຈັກ ໃຫ້ໄວ້ເຮົາຈັກຫ້າສອບກໍໄດ້ອ້າຍເດີ. ເອົາໄວ້ຫ້າສອບໜ້ອຍຄົມເດີ. ເອົາໄວ້ຫ້າສອບ. ຈັດມ້ຽນໂລດ ຫ້າສອບ ລາວຈອງມ້ຽນໂລດ. ໂດຍ ພໍດີແລ້ວ ມາແຕ່ວຽກພຸ້ນເນາະ. ຄັນເຮົາຊິເຂົ້າມາເອົາ ແມ່ນ ລາວ ໄວ້ນີ້ແຫຼະ. ຈັດມ້ຽນໂລດຫ້າສອບໃຫ້ຄົມເດີ. ມ້ຽນໂລດໃຫ້ ແລ້ວເຮົາມາບອກດອກ ແລ້ວຈະມາຈັດ. ບອກໜ້າບ່າວໃຫ້. ໂດຍ ໂດຍ. ຈັດ ຊື້ຈາກນີ້ເລີຍໂລດ ມັນຈັ່ງງ່າຍເນາະ. ຫ້າເປົາເນາະ. ເອົາຫ້າເປົາ ນະ. ສອບລະ 30 ເນາະ. ແມ່ນ. ຊິໄດ້ບໍ່ຫ້າເປົານີ້ບໍ່? ທາງພຸ້ນເນາະ ທາງພຸ້ນເນາະ. ຢູ່ເທິງພຸ້ນກໍມີ. ແມ່ນ ຢູ່ເທິງຍັງ. ໂອ້ ຄັກແລ້ວໄມ້ນີ້. ໂດຍ. ແມ່ນໄມ້ເປື່ອຍ ມັນບໍ່ໄດ້ເປື່ອຍ ມັນແກ່ນໝົດເນາະ ຄົມເນາະ ມັນແຂງເນາະ ມັນບໍ່ໄດ້ໝົດໄວເດ້. ເອົາອັນນີ້ມັນດັງຄັກດອກ. ໂອ້ ຄັກແລ້ວ. ແມ່ນ ຈຸກໍເຮັດຢູ່ເຮັດກິນກໍ ມັນສະບາຍ. ກັບເຂົ້າກໍແຊບໄດ໋ ໜຶ້ງເຂົ້າໜຶ້ງນ້ຳ. ເບິ່ງໄມ້ມີແຕ່ໃຫຍ່ໆໝົດນະ. ມັນອີກນານໝົດ. ໂດຍ ໂດຍ. ເອົາ ເອົາເລີຍເດີອ້າຍເດີ ຕາມນັ້ນແຫຼະ ຈອງໄວ້ຈັກຫ້າສອບ. ແມ່ນ ຫ້າສອບ ຊ່ອຍທາງອ້າຍເພິ່ນ ພີ່ນ້ອງເອີຍ. ແມ່ນ ມື້ອື່ນພຸ້ນແຫຼະຈັ່ງຊິມາເອົາ. ໄດ້ອີກດອກເນາະ ຫ້າສອບ. ເຈັດໜໍ່ ແປດໜໍ່ ເກົ້າໜໍ່. ໂຕນີ້ກໍຍັງບໍ່ທັນຂຸດ ປະມານ 13 ໜໍ່ 14 19 ໜໍ່ ເຈັດ ແປດ ເກົ້າ 10 ຍັງຫຼາຍຢູ່ເນາະ. ແມ່ນ ພາກນັ້ນອີກຍັງອີກ ພໍດີເມຍເມືອເຮືອນຫຼັງບໍ່ທັນຂຸດເລີຍເບິ່ງນັ້ນ. ຍັງຢູ່ຂຸດອີກເດ້ນີ້ ໄດ້ສອງສາມມື້ເດ້. ເຮົາຊິຂຸດໝົດນັ້ນ ໝົດ. ເອົາ ຊັ້ນກະຈົບຈາກວຽກງານທາງຄອບຄົວ ຖ້າວ່າເປັນຈັ່ງໃດກໍຈັ່ງມາລຸຍຕໍ່ເນາະ. ໂດຍ. ນີ້ໄດ ອາຊີບຫຼັກເລີຍກໍຄືປາກທ້ອງຢູ່ກິນນີ້ແຫຼະເນາະ. ປະບໍ່ໄດ້ເລີຍໂຕນີ້. ອັນນີ້ແຫຼະເນາະ ໝ່ອງປູກກ້ວຍ ລາວກຳລັງເລີ່ມປູກ. ເລີ່ມປູກ ນີ້ແຫຼະພີ່ນ້ອງ. ຍັງແຖວໂຕນີ້ຍັງບໍ່ທັນຂຸດນະ ປູກນະ. ຈະໄວ້ເມຍເມືອເຮືອນຫຼັງ ໂອ້ ແລ້ວເລີຍ. ໂດຍ. ແຕ່ໃຫ້ປູກເປັນແຖວນີ້. ເອົາ ສະປະ ຍ່າງໂຄ້ງມາພີ້ເນາະ. ນັ້ນລະ ໂອ້ ລົມເຢັນຄັກແທ້ນີ້ເນາະ. ຄັນຄືເຮົາປູກກ້ວຍມາແບບນີ້ ໂອ້ ມັນງ່າຍ ມື້ນັ້ນມັນໄດ້ຮ້ອນ ປູກຕອນນັ້ນມັນຮ້ອນອີ່ຫຼີ. ໂດຍ. ສ່ຳນີ້ ໂອ້ຍ ມ່ວນປູກ. ອາກາດລົມເຢັນຄັກ. ພຸ້ນ ຢູ່ພູພຸ້ນ ສວນໜຶ່ງເຮົາຊິຕັດ ໂລນພຸ້ນບໍ່? ແມ່ນ. ໂອ້ ໄກ ເມຍຈະມາໄກນະ. ກະພໍອັນຕາຈະຕັດນຳ. ເລື່ອງຢູ່ສະໄກຢູ່ ໄປບໍ່ໄດ້ດອກຢູ່ພຸ້ນ. ເອົາ ເອົາລະ ຕາມນັ້ນເດີອ້າຍເດີ. ໂດຍ. ມີແຕ່ວ່າມື້ອື່ນເນາະ ດຽວເຮົາຊິມາສູ່ຢູ່ນີ້ເດີ. ໂດຍ. 8 ໂມງປາຍ ໜ້ອຍໆ ພຸ້ນລະ. ເຮົາໄປໄວກະມາໄວເນາະ. ແມ່ນ. ເປັນມາຈັ່ງໃດກໍຂຶ້ນຢູ່ກັບເຈົ້າ ແລ້ວກໍທັງຜູ້ອ້າຍເພິ່ນທີ່ໄປນຳຫັ້ນແຫຼະເນາະ. ແມ່ນ. ໄປ ເອົາ ລາກ່ອນໄດ້ບາດນີ້ ພີ່ນ້ອງເນາະ. ສັ່ງນີ້ນະ. ໂດຍໆ ເອົາ ສູ້ໆເດີ. ໂດຍ. ໄປ ພີ່ນ້ອງເອີຍ ຈັ່ງວ່າກັນບາດນີ້ເນາະ ເລື່ອງຄອບຄົວ ເລື່ອງຮັກແພງກັນ ນີ້ກໍ ແລະເນາະ. ສອງເທື່ອຊ່ອຍແລ້ວ ໄປແຕ່ເຮົານີ້ ໂອ້ຍ ມັນເມື່ອຍ. ບໍ່ເປັນຫຍັງ ເຮົາໄປກໍຕ່າງ ເຮົາກໍໄປວຽກງານເຮົາແດ່ຫັ້ນນະ ເປັນຫຍັງດອກ. ງານກໍເຈົ້າຈະຊ່ອຍເຮົານີ້ແຫຼະ. ກັບໜຶ່ງມາເຮົາກໍຢາກ ແລ້ວມັນຈັ່ງວ່າເຮົາກໍບໍ່ໄດ້ມີວຽກຮັບຜິດຊອບແດ່ ກໍເລີຍຢາກຊ່ອຍ. ໄປ ຕາມນັ້ນແຫຼະພີ່ນ້ອງເນາະ ມື້ອື່ນຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ແມ່ເປັນມາຈັ່ງໃດກໍລຸ້ນຊົມນຳກັນ ວ່າຊິປະຊິຮ້າງກັນ ຫຼືວ່າຊິກັບມາຢູ່ນຳກັນເນາະ. ເອົາໄດ້ຕິດຕາມນຳກັນ ແລ້ວກໍຮູ້ນຳກັນ ກໍແມ່ນຈັ່ງວ່າກັນແຫຼະບາດນີ້ພີ່ນ້ອງເນາະ. ເອົາລະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ຂອບໃຈຫຼາຍໆເນາະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ.